ະບາຍດີທຸກຄົນ, ມື້ນີ້ຂ້ອຍກໍຊິມາເລົ່າເລື່ອງທີ່ວ່າພະມະຫາດຳເນາະ ທີ່ວ່າເພິ່ນໄດ້ເກີດອຸບັດຕິເຫດໃນຂະນະທີ່ວ່າເພິ່ນເດີນທຸດົງຢູ່ນະ. ເພິ່ນຍ່າງແບບໃດເນາະ ຈຶ່ງໄດ້ເກີດອຸບັດຕິເຫດໃນມື້ນັ້ນຫັ້ນນະ. ພະມະຫາດຳນີ້ເນາະ ເພິ່ນໄດ້ເລີ່ມເຂົ້າຮ່ວມໂຄງການຍ່າງເດີນທຸດົງ Walk for Peace ນີ້ນະ ແມ່ນວັນທີ 11 ເດືອນ 11 ເນາະ. ແລ້ວເພິ່ນໄດ້ຍ່າງຫັ້ນນະ ຈົນໄປຮອດວັນທີ 19 ເດືອນ 11 ເນາະ ແມ່ນເພິ່ນໄດ້ເກີດອຸບັດຕິເຫດ. ສະແດງເພິ່ນໄດ້ຍ່າງຫັ້ນນະ ແຕ່ 8 ມື້ເທົ່ານັ້ນ. ບັດນີ້ກໍມາເຂົ້າເລື່ອງເລີຍເນາະ, ໃນມື້ທີ່ວ່າເພິ່ນເກີດອຸບັດຕິເຫດວັນທີ 19 ພິຈິກຫັ້ນນະເນາະ ແມ່ນມື້ນັ້ນຫັ້ນນະ ເພິ່ນກໍຍ່າງຕັ້ງແຕ່ເຊົ້າຈົນຮອດແລງແລ້ວເນາະ ກໍປະມານ 6 ໂມງ 7 ໂມງນີ້ແຫຼະເນາະ. ແລ້ວບັດນີ້ພະມະຫາດຳຫັ້ນນະ ເພິ່ນກໍໄດ້ເຈັບຕີນແຮງເນາະ, ຂໍອະນຸຍາດເວົ້າຕີນເດີພີ່ນ້ອງ. ເພິ່ນຫັ້ນເຈັບຕີນແຮງເນາະ, ຕີນດິ້ວກ້ອຍເພິ່ນສອງເບື້ອງຫັ້ນນະ ແບບວ່າມັນໂພງຂຶ້ນ ແບບໂພງເປັນນ້ຳໃສໆບັກໃຫຍ່ໆເລີຍຫັ້ນນະເນາະ. ເພິ່ນລະເຈັບຕີນແຮງ. ແລ້ວບັດນີ້ຫັ້ນນະ ປົກກະຕິເພິ່ນນະຍ່າງຢູ່ທາງກາງແມ່ນບໍ່? ແລ້ວບັດນີ້ເພິ່ນກໍເລີຍບອກໃຫ້ພະທຸກອົງຫັ້ນນະວ່າ ໃຫ້ນຳໜ້າໄປກ່ອນຫັ້ນນະ. ພະມະຫາດຳກໍເລີຍວ່າຊິຍ່າງທາງທ້າຍໝູ່ແບບຊີ້ນະ. ແລ້ວບັດນີ້ກໍເລີຍວ່າພະແຕ່ລະອົງກໍເລີຍວ່າຍ່າງໄປກ່ອນ. ພະມະຫາດຳຫັ້ນນະ ເພິ່ນກໍເວົ້າໄດ້ວ່າ ຄັນແມ່ນໃຜແບບວ່າເມື່ອຍແຮງຫັ້ນນະເນາະ ກໍສາມາດຂຶ້ນລົດໄດ້ຫັ້ນນະ, ເພາະວ່າມັນຊິມີລົດນຳຂະບວນເດ້ພວກເຈົ້າ, ລົດນຳຂະບວນພະສົງທາງໜ້າ ແລ້ວກໍດ້ານຫຼັງຫັ້ນນະ. ບັດນີ້ພະມະຫາດຳຫັ້ນນະເຈັບແຮງຢູ່ ແຕ່ວ່າເພິ່ນຫັ້ນນະບອກວ່າເພິ່ນບໍ່ຍອມຂຶ້ນລົດຫັ້ນນະ, ເພາະວ່າ 7 ມື້ທີ່ຜ່ານມາຫັ້ນນະ ເພິ່ນກໍເຮັດໄດ້ແລ້ວ, ເພິ່ນຍ່າງຕັ້ງແຕ່ເຊົ້າເນາະ ຈົນໄປຮອດແບບຈຸດພັກຫັ້ນນະ ແຕ່ລະມື້ນະ ເພິ່ນກໍເຮັດໄດ້ລະ. ເພິ່ນກໍວ່າເພິ່ນກໍແບບບັງຄັບໃຈຕົວເອງແຫຼະວ່າຕ້ອງເຮັດໃຫ້ໄດ້ຫັ້ນນະ, ເພິ່ນກໍບໍ່ຍອມຂຶ້ນລົດ. ແລ້ວບັດນີ້ກໍເພິ່ນກໍຍ່າງໄປຍ່າງໄປເນາະ, ຍ່າງໄປບໍ່ພໍເທົ່າໃດ ເພິ່ນວ່າອີກປະມານ 15 ນາທີນະ ກໍຊິຮອດບ່ອນພັກແລ້ວນະ. ເພິ່ນກໍເລີຍວ່າ ເອີ ກັດແຂ້ວສູ້ຫັ້ນແຫຼະເນາະ, ແບບເຈັບຕີນຈັ່ງໃດກໍຕ້ອງໄປໃຫ້ຮອດຊີ້ນະ. ບັດນີ້ບໍ່ໄດ້ຄິດບໍ່ພໍເທົ່າໃດວ່າຊັ້ນ ເພິ່ນກໍໄດ້ຍິນສຽງເບກລົດນະ ແບບວ່າເບກບັກແຮງໆໜຶ່ງວ່າຊີ້ແຫຼະ, ແບບລາວຮູ້ແລ້ວວ່າຕ້ອງເກີດອຸບັດຕິເຫດນະ, ແຕ່ເພິ່ນກໍບໍ່ຮູ້ວ່າລົດຫັ້ນກໍຊິຟົ້ງມາໃສ່ເພິ່ນຫັ້ນນະ. ເພິ່ນກໍໄດ້ຍິນສຽງເບກບັກແຮງຢູ່ໆ ແລ້ວແບບວ່າຕົວເອງຫັ້ນນະ ແມ່ນຟົ້ງໄປບັກໄກໆ ເພິ່ນລະວ່າຊີ້ແຫຼະເນາະ. ກໍແປວ່າມັນມີລົດຄັນໜຶ່ງຫັ້ນນະ ມາຕຳເອົາລົດນຳຂະບວນດ້ານຫຼັງຂອງພະອາຈານຫັ້ນນະ, ມາຕຳເອົາລົດຄັນນັ້ນ ແລ້ວລົດນຳຂະບວນຫັ້ນນະ ກໍເລີຍວ່າຟົ້ງມາໃສ່ພະອາຈານນີ້. ບັດນີ້ພະອາຈານກໍເລີຍວ່າຟົ້ງໄປ ກໍແບບວ່າບໍ່ໄດ້ຕັ້ງໂຕ ບໍ່ຮູ້ເມື່ອເລີຍວ່າຕົວເອງເກີດອີ່ຫຍັງຂຶ້ນຊີ້ນະ. ບັດນີ້ເພິ່ນກໍຊິຢູ່ໃນທ່າທາງທີ່ແບບນອນໝູບຢູ່ຫັ້ນນະ, ນອນໝູບຢູ່ຫົນທາງຫັ້ນນະເນາະ. ແລ້ວບັດນີ້ເພິ່ນກໍຄິດໃນໃຈຫັ້ນນະ ຄູບານະວ່າ ໂອ້ ຄວາມຕາຍນີ້ເປັນແບບນີ້ເນາະ ວ່າຊີ້ແຫຼະ. ເພິ່ນຫັ້ນຄິດວ່າເພິ່ນຫັ້ນນະບໍ່ຍັງແລ້ວວ່າຊີ້ແຫຼະ, ເພິ່ນກໍຄິດວ່າເພິ່ນຫັ້ນບໍ່ມີຊີວິດຢູ່ແລ້ວ ເພິ່ນກໍວ່າ. ແລ້ວບັດນີ້ເນາະ ແປັບໜຶ່ງເພິ່ນກໍໄດ້ຍິນສຽງຫັ້ນນະ ຄົນຍ່າງມາ ຄົນລົມກັນວ່າຊີ້ແຫຼະ. ເພິ່ນລະແນມຂຶ້ນໄປ ແນມຂຶ້ນໄປ ແລ້ວກໍເຫັນແບບພະທຸກອົງທີ່ວ່າຍ່າງອອກໜ້ານະ ເພິ່ນກໍແລ່ນກັບມາເບິ່ງພະມະຫາດຳເນາະ. ແລ້ວບັດນີ້ເພິ່ນກໍເລີຍຮູ້ວ່າ ເອີ ຕົວເອງຫັ້ນຍັງມີຊີວິດຢູ່ ເພິ່ນລະວ່າຈັ່ງຊີ້. ແລ້ວບັດນີ້ກໍບໍ່ຮູ້ວ່າພະອົງໃດເນາະ ກໍເລີຍວ່າໂທຫາ 911 ເນາະ. ບັດນີ້ 911 ກໍ 1 ນາທີແຫຼະ 911 ກໍມາຮອດເລີຍ ເພາະວ່າເພິ່ນເກີດອຸບັດຕິເຫດກໍຢູ່ໃກ້ໆສະຖານີນັ້ນເນາະ. ບັດນີ້ 911 ກໍໄດ້ໂທຫາ ambulance ກໍປະມານ 5 ນາທີແຫຼະ ambulance ກໍມາ. ແລ້ວບັດນີ້ ambulance ກໍເລີຍວ່າໄດ້ນຳໂຕພະມະຫາດຳນີ້ນະຂຶ້ນລົດ ບັດນີ້ເນາະ ຂຶ້ນລົດ ambulance ແຫຼະ. ບັດນີ້ຂຶ້ນລົດອັດຕູ້ແລ້ວ ແລ້ວບັດນີ້ດົນເຕີບລະບໍ່ຂີ່ໄປຈັກເທື່ອ. ພະມະຫາດຳກໍເລີຍຄິດວ່າ ເອົ້າ ເປັນຫຍັງຄືບໍ່ໄປຈັກເທື່ອຊີ້ເນາະ ເພາະວ່າຂຶ້ນລົດແລ້ວຫຍັງຊີ້ນະ. ແລ້ວບັດນີ້ເພິ່ນກໍໄດ້ຍິນ ambulance ລົມກັນເນາະວ່າ ການເດີນທາງນີ້ນະ ທີ່ຈະໄປໂຮງໝໍນີ້ນະ ມັນໄດ້ໃຊ້ເວລາດົນ ຊົ່ວໂມງໜຶ່ງ ຊົ່ວໂມງປາຍເນາະ ຄ່ອຍຮອດໂຮງໝໍ. ເພິ່ນລະມາເບິ່ງພະມະຫາດຳຫັ້ນນະ ເລືອດອອກຫຼາຍຂາເພິ່ນຫັ້ນນະ. ເພິ່ນລະຢ້ານພະມະຫາດຳຫັ້ນນະຊິບໍ່ລອດກ່ອນຊິຮອດໂຮງໝໍ. ເພິ່ນກໍເລີຍຕັດສິນໃຈໂທຫາເຮລິຄອບເຕີເນາະ. ແລ້ວບັດນັ້ນລະເຮລິຄອບເຕີນະກໍມານຳເອົາພະມະຫາດຳນີ້ໄປໂຮງໝໍ ເພາະວ່າຄັນເຮົາໃຊ້ເຮລິຄອບເຕີຫັ້ນກໍຊິປະມານ 10 ນາທີ 15 ນາທີກໍຮອດໂຮງໝໍຫັ້ນນະ. ແລ້ວບັດນີ້ພະມະຫາດຳຫັ້ນນະກໍໄດ້ຮອດໂຮງໝໍເປັນທີ່ລຽບຮ້ອຍເນາະ. ໄປຮອດປຶບກະ ເພິ່ນໄປຮອດກາງຄືນເດ້ ແຕ່ວ່າໄປຮອດໂຮງໝໍລະ ເພິ່ນກໍຍັງບໍ່ທັນໄດ້ທຳການຜ່າຕັດອີ່ຫຍັງທັງນັ້ນເນາະ. ເພິ່ນກໍມີແຕ່ອະນາໄມບາດແຜອີ່ຫຍັງກໍຈົນຮອດມື້ອື່ນ ຈົນຮອດມື້ອື່ນເຊົ້າກໍໄດ້ນຳໂຕພະມະຫາດຳຫັ້ນແບບວ່າ ກໍຊິແມ່ນແບບໄປຜ່າຕັດເອົາເຫຼັກເອົາຫຍັງໃສ່ຂາເພິ່ນນະ. ແລ້ວບັດນີ້ເພິ່ນກໍຊິປົວພະມະຫາດຳຫັ້ນກໍຈົນຮອດ 10 ມື້ພຸ້ນແຫຼະ ເພິ່ນເອົາເຫຼັກໃສ່ນະ. ກ່ອນຊິມາຮອດຈຸດທີ່ວ່າພະມະຫາດຳຫັ້ນນະໄດ້ຖືກຕັດຂາເນາະ ທ່ານໝໍຫັ້ນນະກໍໄດ້ຍ່າງເຂົ້າມາຖາມພະມະຫາດຳເນາະ ເປັນວັນທີ 11 ນີ້ແຫຼະ ເພາະວ່າ 10 ວັນແລ້ວເພິ່ນນັ້ນໄດ້ຢູ່ໂຮງໝໍເນາະ. ບັດນີ້ວັນທີ 11 ທ່ານໝໍກໍເລີຍເຂົ້າມາປຶກສາພະມະຫາດຳຫັ້ນແຫຼະວ່າຈະເອົາຈັ່ງໃດເນາະ. ເພິ່ນກໍມີສອງຊ້ອຍມາໃຫ້ເລືອກ ກໍຄືວ່າອັນດັບແລກເນາະ ທ່ານໝໍຫັ້ນນະແນະນຳໃຫ້ພະມະຫາດຳຫັ້ນນະຕັດຂາວ່າຊີ້ແຫຼະເນາະ ເພິ່ນວ່າອັນຊ້ອຍແລກຫັ້ນນະ. ບັດນີ້ຊ້ອຍທີສອງ ພະມະຫາດຳສາມາດເຊບຂາໄວ້ໄດ້ ແຕ່ພະມະຫາດຳຫັ້ນນະຈະຕ້ອງໄດ້ເຂົ້າມາຮັກສາຜ່າຕັດບໍ່ຕ່ຳກວ່າ 10 ເທື່ອ. ບັດນີ້ເນາະ ການຜ່າຕັດບໍ່ຕ່ຳກວ່າ 10 ເທື່ອນະ ຈະມີຄວາມສ່ຽງວ່າຊີ້ ທຸກເທື່ອຈະມີຄວາມສ່ຽງ ສ່ຽງກໍຄືແບບເສຍຊີວິດຫັ້ນນະພວກເຈົ້າ. ແລ້ວບັດນີ້ ແລ້ວເພິ່ນກໍບໍ່ໄດ້ກາຣັນຕີໄດ້ວ່າ ຖ້າເຈົ້າຮັກສາໄປຜ່າຕັດໄປ ແລ້ວຂາເຈົ້ານະຊິກັບມາຍ່າງປົກກະຕິ ເພິ່ນກໍວ່າຈັ່ງຊີ້ເນາະ ທ່ານໝໍວ່ານະ. ເພິ່ນກໍມີຊ້ອຍມາໃຫ້ເລືອກຈັ່ງຊີ້. ບັດນີ້ພະອາຈານໄດ້ຍິນແບບນັ້ນ ພະອາຈານກໍເລີຍວ່າ ເກັບເອົາອັນນີ້ເນາະໄປຄິດເນາະ ແລ້ວມື້ອື່ນນະຄ່ອຍມາບອກທ່ານໝໍ. ບັດນີ້ພະອາຈານມະຫາດຳຫັ້ນນະ ກໍເລີຍວ່າເອົາເກັບມາຄິດເນາະ ແລ້ວກໍມີພະຫຼາຍອົງເນາະ ທີ່ວ່າເພິ່ນໄປຢ້ຽມຢາມພະອາຈານມະຫາດຳຫັ້ນນະ ກໍເລີຍວ່າພະແຕ່ລະອົງຫັ້ນນະ ທີ່ວ່າຍ່າງທຸດົງນຳກັນຫັ້ນນະ ເພິ່ນກໍບໍ່ຢາກໃຫ້ພະມະຫາດຳຫັ້ນນະຕັດຂາເນາະ ເພິ່ນຢາກໃຫ້ປົວຕໍ່ໄປເນາະ. ເພາະວ່າກໍຊິມີຫຼວງພໍ່ອົງໜຶ່ງເນາະ ທີ່ວ່າເປັນຫົວໜ້າຂອງກຸ່ມທຸດົງກຸ່ມນີ້ນະ ເພິ່ນກໍເປັນແບບວ່າ ເ ພິ່ນກໍເສຍໃຈຫັ້ນນະ ຄັນວ່າພະອາຈານມະຫາດຳນີ້ຊິຕັດຂານະ ເພາະວ່າເພິ່ນກໍຮູ້ສຶກຜິດເນາະ ເພິ່ນກໍເລີຍວ່າຢາກໃຫ້ເຊບຂາໄວ້ ແຕ່ວ່າພະມະຫາດຳຫັ້ນນະ ກໍເລີຍ ເພິ່ນກໍຕັດສິນໃຈຫັ້ນແຫຼະເນາະ ຕື່ນເຊົ້າມາໝໍກໍມາເອົາຄຳຕອບ ພະມະຫາດຳກໍເລີຍບອກວ່າເພິ່ນຕັດສິນໃຈໃຫ້ຕັດຂາອອກ. ກ່ອນຊິຜ່າຕັດເນາະ ທ່ານໝໍເພິ່ນກໍໄດ້ເອົາຮູບເອັກຊະເຣຫັ້ນນະ ມາໃຫ້ພະມະຫາດຳເບິ່ງຫັ້ນແຫຼະ ເພາະວ່າຂາຂອງເພິ່ນຫັ້ນນະ ມັນແບບວ່າແຕກອອກຫຼາຍໂພດຫັ້ນນະພວກເຈົ້າ ມັນແບບບໍ່ເປັນຮູບຮ່າງຂອງຂາເລີຍຫັ້ນແຫຼະ ຄັນຊິວ່າຊີ້ນເນື້ອເພິ່ນອີ່ຫຍັງຫັ້ນນະ ກໍແຕກອອກໄປຫຼາຍເນາະ. ໝໍກໍເລີຍແບບວ່າແນະນຳໃຫ້ຜ່າຕັດຂາຫັ້ນນະ ແລ້ວບັດນີ້ການຜ່າຕັດຂອງພະມະຫາດຳຫັ້ນນະ ກໍຜ່ານພົ້ນໄປດ້ວຍດີເນາະ. ແລ້ວບັດນີ້ມື້ວານນີ້ຂ້ອຍກໍໄດ້ຖາມພະມະຫາດຳຫັ້ນແຫຼະວ່າ ເພິ່ນຮູ້ສຶກຈັ່ງໃດເນາະ ກ່ຽວກັບຄູ່ກໍລະນີນະ ທີ່ວ່າເພິ່ນມາຕຳພະມະຫາດຳຫັ້ນເນາະ. ພະມະຫາດຳກໍ ເພິ່ນກໍຕອບມາວ່າ ເພິ່ນຫັ້ນນະບໍ່ໄດ້ໂກດເຄືອງອີ່ຫຍັງເລີຍກັບຄູ່ກໍລະນີເນາະ ແລະອີກຢ່າງພະມະຫາດຳກໍບໍ່ໄດ້ເຄີຍເຫັນໜ້າຜູ້ມາຕຳເລີຍໃດ໋ພວກເຈົ້າ ເພາະວ່າຂ້ອຍກໍບໍ່ຮູ້ເນາະວ່າກົດໝາຍຢູ່ນີ້ມັນເປັນຈັ່ງໃດອີ່ຫຍັງຫັ້ນນະ ແຕ່ວ່າເພິ່ນກໍວ່າເພິ່ນຍັງບໍ່ເຄີຍເຫັນໜ້າຜູ້ນັ້ນເທື່ອ ແຕ່ວ່າເລື່ອງໂກດເຄືອງແມ່ນເພິ່ນບໍ່ໂກດເຄືອງ ເພິ່ນລະວ່າຈັ່ງຊີ້ເນາະ ເພາະວ່າເພິ່ນກໍຄິດວ່າຄູ່ກໍລະນີຫັ້ນນະ ກໍບໍ່ໄດ້ຢາກໃຫ້ມັນເກີດອຸບັດຕິເຫດນີ້ຂຶ້ນມາຊີ້ນະ ເພິ່ນກໍຄິດແບບນີ້ ໃນເມື່ອວ່າອຸບັດຕິເຫດມັນເກີດຂຶ້ນແລ້ວ ມັນມີການສູນເສຍ ເພິ່ນກໍວ່າເພິ່ນຫັ້ນນະບໍ່ໄດ້ເສຍໃຈເລີຍທີ່ວ່າເພິ່ນໄດ້ເສຍຂາຂ້າງໜຶ່ງໄປ ເພາະວ່າເພິ່ນກໍຄິດວ່າ ເພິ່ນຫັ້ນດີໃຈແລ້ວທີ່ວ່າເພິ່ນໄດ້ເຂົ້າມາໃນໂຄງການ Walk for Peace ນີ້ນະ ເພິ່ນໄດ້ສູນເສຍຂາໄປນະ ເພິ່ນກໍຮູ້ສຶກວ່າສູນເສຍເພື່ອສັນຕິພາບ ເພື່ອຄວາມສະຫງົບຂອງມະນຸດໂລກເຮົານີ້ນະ ເພິ່ນໄດ້ສູນເສຍອະໄວຍະວະຢ່າງໃດຢ່າງໜຶ່ງຂອງຮ່າງກາຍເພິ່ນນີ້ນະ ເພິ່ນວ່າເພິ່ນບໍ່ໄດ້ເສຍດາຍເລີຍ ເພິ່ນວ່າຊີ້ແຫຼະ ເພິ່ນວ່າແມ້ແຕ່ຊີວິດນະ ເພິ່ນກໍຍອມເສຍໃຫ້ໄດ້ວ່າຊີ້ແຫຼະ ເພາະວ່າເພື່ອຄວາມສະຫງົບ ເພື່ອສັນຕິພາບເຮົາ. ເລື່ອງລາວເນາະ ກໍມີແຕ່ສ່ຳນີ້ແຫຼະພວກເຈົ້າ ວ່າເຫດການວ່າເພິ່ນໄປເຮັດຈັ່ງໃດ ຫຍັງເພິ່ນຄ່ອຍໄດ້ເກີດອຸບັດຕິເຫດໃນມື້ນັ້ນຫັ້ນນະ ຂ້ອຍກໍມາເລົ່າໃຫ້ທຸກຄົນໄດ້ຟັງແຕ່ສ່ຳນີ້ແຫຼະເດີ. ແລະສຸດທ້າຍນີ້ເນາະ ຂ້ອຍກໍຢາກຝາກໃຫ້ທຸກຄົນຫັ້ນນະ ຄອມເມັນໃນກ້ອງຄລິບວິດີໂອຂ້ອຍເນາະ ຄອມເມັນວ່າໃຫ້ກຳລັງໃຈພະມະຫາດຳເພິ່ນຫັ້ນນະ ໃຫ້ເພິ່ນໄດ້ມີແຮງກຳລັງໃຈສູ້ຕໍ່ໄປໃຊ້ຊີວິດໃນແຕ່ລະວັນຫັ້ນ ແລະຢ່າລືມພາກັນຣີໂພສວິດີໂອຂ້ອຍນີ້ເດີ. ຂອບໃຈທຸກຄົນທີ່ວ່າເບິ່ງວິດີໂອຂ້ອຍແຕ່ຕົ້ນຈົນຈົບ ຖ້າເປັນໄປໄດ້ກົດໄລກົດແຊໃຫ້ກໍດີເດີ. ຂ້ອຍກໍຕັ້ງໃຈທີ່ຈະມາເລົ່າໃຫ້ທຸກຄົນໄດ້ຟັງໄດ້ຮູ້ນຳກັນເນາະ. ມື້ໜ້າພົບກັນໃໝ່.